ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນຍາມມື້ເຊົ້າເດີ. ນ້ອງບອນເບິ່ງ ນຸ່ງເຄື່ອງໃໝ່ໄປໂຮງຮຽນ. ປາໂທ້ ເສື້ອໃໝ່ບໍ່ນີ້? ເອີ ເສື້ອໃໝ່ເດ້. ເຕັມຊຸດໄດ໋. ປາໂທ້ ແອວຢືນຂຶ້ນດູຫາ ໜ້າບໍ່ສວຍພະວ່າ. ອາໂກຍ ແຂ້ວບໍ່ພັດພະວ່າ. ເຮັດຫຍັງນະ? ເອົາຈານໄປກິນ. ໂອ້ຍ ບອນເອີຍ ໄໝ້ແລ້ວນີ້ ເຈົ້າຕ້ອງເຜົາເດ້ລູກ ໄຟມັນແຮງ. ໄຟມັນແຮງ. ເຕັມຍົດ. ເບິ່ງຫາ ເບິ່ງບອນ ເບິ່ງເສື້ອມັນຄືຢາກດຶງຂຶ້ນທາງ ໄປທາງນັ້ນໂພດ. ນີ້ ມັນຢາກ ອັນນີ້ ດຶງຂຶ້ນໄປທາງນີ້. ເອົາໂຕນີ້ເອົາ ພັບເອົາໂຕນີ້ເອົາກໍໄດ້. ນີ້ ພັບເອົາໂຕນີ້ ໂຕນີ້ ອັນຂໍ້ໜຶ່ງນີ້ເບິ່ງ. ມັນກໍຢາກແຂງແດ່ພີ່ນ້ອງ ເພາະວ່າມັນຍັງໃໝ່ເນາະ ມັນອ່ອນພຸ້ນແຫຼະ. ເອີ ຄືວ່າ ລົດພຶ່ງຂຶ້ນຢູ່. ເອີ ຫັນມາດູບັດນີ້. ສະບາຍດີປ້າລຸງລະ. ສະບາຍດີປ້າລຸງ. ເອີ ເຕັມຍົດເຕັມອັນນັ້ນເລີຍພຸ້ນ. ຍັງບໍ່ທັນໄດ້ໄປໂຮງຮຽນ ເປື້ອນກ່ອນເລີຍ. ອ້ນກໍໄປຕະຫຼາດມາແລ້ວໄດ໋ພີ່ນ້ອງເອີຍ. ຊື້ເພຍມາ ຊິເຮັດແຈ່ວເພຍເນາະ. ອຸເພຍພີ່ນ້ອງ ເອົາອອກກ່ອນເລີຍ. ປີ້ງ ຕົ້ມໄຂ່ ໜຶ້ງເຂົ້າແລ້ວ ແລ້ວກໍຕົ້ມໄຂ່ໃຫ້ເດັກໆ ພີ່ນ້ອງ. ຊິອຸເພຍ ເຮັດແຈ່ວເພຍ ກໍຊິໄດ້ສົ້ມປາມາພີ່ນ້ອງເອີຍ. ສົ້ມປາສອງຖົງ ຖົງລະແສນເດີພີ່ນ້ອງເດີ. ແສນໜຶ່ງ ນີ້ແສນໜຶ່ງພີ່ນ້ອງ ເປັນ 200,000. ນີ້ໆໆ ເອົາຖົງມາໃສ່ລູກ. ແມ່ຈາມພີ່ນ້ອງ ເອົາຈາມໄປກິນພີ່ນ້ອງເອີຍ. ນ້ອງບອນກໍອີ່ມບໍ່ລູກ? ຫື? ຈາມເອັນ. ຈາມເອັນສີ່ໄມ້ ໄປກິນໂຮງຮຽນ. ລູກຊີ້ນກໍມີ ຮອດດອກກໍມີ ຫາກເພິ່ນຢາກເອົາຈາມເອັນເດີພີ່ນ້ອງເດີ. ແລ້ວແຕ່ ບໍ່ຢາກໄດ້ອີ່ຫຍັງ ຢາກເອົາສະຫຼັບກັນກໍເອົາ ແມ່ບອກ. ເພິ່ນເອົາຈາມເອັນເລີຍ. ເອົາໃສ່ຖົງໄວໆລູກ ໄປ ແມ່ຊິໄປສົ່ງ. ມາກໍເຊັດນ້ຳເອັນອີກ ອົນນະພີ່ນ້ອງເອີຍ. ຊັກຜ້າອີກ ຊັກຜ້າປູ. ນີ້ກໍເອັນພີ່ນ້ອງເອີຍ ກັບອັນນັ້ນແຫຼະ ບໍ່ແມ່ນຊີ້ນອັນນັ້ນມັນພີ່ນ້ອງ ເຫັນບໍ່? ແຕ່ຊີ້ນອົນເອົາແຊ່ໄວ້ກັບຫົວໃຈເນາະພີ່ນ້ອງເນາະ. ຊິເຮັດຈາມອີກມື້ນີ້ເນາະພີ່ນ້ອງ. ລ້າງກ່ອນ ແຊ່ໄວ້ກ່ອນພີ່ນ້ອງເອີຍ. ແຊ່ແລ້ວກໍລ້າງຫຼາຍໆນ້ຳ ເຮົາຈຶ່ງເອົາໄປຊອຍເດີພີ່ນ້ອງເດີ. ນີ້ອົນກໍຊິໄປສົ່ງນ້ອງບອນພີ່ນ້ອງ. ໄປຖືເອົາເຄື່ອງ. ອັນນີ້ກໍຄື ຖືວ່າການຮຽນນ້ອງບອນນີ້ພັດທະນາຂຶ້ນຫຼາຍເນາະພີ່ນ້ອງ. ອັນນີ້ແມ່ນໂຕໜັງສືເຈົ້າບໍ່? ຮະ? ຖືວ່າຕັ້ງໃຈຮຽນເກັ່ງພີ່ນ້ອງ. ລາວຢູ່ ປ.2 ພີ່ນ້ອງ. ແມ່ຄູເວົ້າຂຽນຖືກ. ນີ້ ແມ່ຄູ ຄວນ ອີ່ຫຍັງນີ້ ລະຫຍັງນີ້ ອ່ານໃຫ້ແມ່ຟັງດູບອນ. ແມ່ຄູໃຫ້ເຮົາຂຽນ ແມ່ຄູໃຫ້ເຮົາຂຽນ ຫັດການງານໃນປຶ້ມ. ຄວນລະວັງ ຄວນ ສັດຮ້າຍບໍ? ເອີ ສັດຮ້າຍ ຂຽນໃຫ້ມັນສັດ ທຸກຄົນຂຽນ ກໍຖືວ່າລາວເກັ່ງຫຼາຍເນາະ ເພາະວ່າແຕ່ກ່ອນ ນີ້ ໂຕໜັງສືລາວໄດ້ໝາກ 8 ເນາະພີ່ນ້ອງ. ນີ້ ອັນນີ້ກໍຄືໂຕໜັງສືນ້ອງບອນ ກໍຖືວ່າລາວພັດທະນາຂຶ້ນຫຼາຍເນາະ ເພາະວ່າຜ່ານມາໂຕໜັງສືລາວຊິເຈີດລົງ ເຈີດຂຶ້ນພີ່ນ້ອງເນາະ. ກໍຖືວ່າເປັນແຖວເປັນແຂ້ງເປັນຂາ ອັນອົນບອກນີ້ຂຽນຕາມນີ້ ຕາມນີ້ມັນມີເສັ້ນຢູ່ ແຕ່ກໍອ່ານເຂົ້າໃຈແດ່ ບໍ່ເຂົ້າໃຈແດ່ເນາະ. ອັນນີ້ຄວາມສຸກພີ່ນ້ອງ ນີ້ ມີຄວາມສຸກນີ້ ໂຕນີ້ພີ່ນ້ອງ ການຊ່ວຍພໍ່ແມ່ເຮັດວຽກງານ ຕາມຫຍັງ ຕາມຄວາມເປື້ອນບໍ່ນີ້ ຕາມ ອົນກໍຍັງອ່ານບໍ່ເຂົ້າໃຈ ໂຕເຂົ້າໃຈ ແລ້ວຕ້ອງຂຽນໃຫ້ມັນຊັດເຈນກວ່ານີ້ ຕັ້ງໃຈກວ່ານີ້ເດີລູກເດີ. ເບິ່ງເຂົ້າຕິດປາກນີ້. ຂຽນໃຫ້ມັນເຂົ້າໃຈກວ່ານີ້ ເປັນແຂ້ງເປັນຂາຢູ່ ແຕ່ວ່າມັນຢາກຕິດກັນໂພດ. ການບໍ່ຊ່ວຍເຫຼືອ ຫຼື ອີ່ຫຍັງນີ້ ປັດເປົ່າບໍ ອີ່ຫຍັງ ໄດ້ໝາກ 8 ໂຕນີ້ກະພີ່ນ້ອງ ຕັ້ງໃຈຮຽນ. ອັນນີ້ຄືເພິ່ນວາດຮູບພີ່ນ້ອງເອີຍນີ້ ເກັ່ງ ຕັ້ງໃຈຮຽນ. ດຽວປຶ້ມແມ່ຊິຊື້ໃຫ້ອີກປຶ້ມ ໄດ້ຍິນບໍ່? ໄດ້ໝາກ 8 ນີ້. ອ້າວ ອັນນີ້ໄດ້ໝາກ 5 ອັນນີ້ໄດ້ໝາກ 5. ໄດ້ໝາກ 7 ອັນນີ້. ໂອເຄ ໄປ ແມ່ໄປສົ່ງຮຽນ. ອໍ ປາກແດງຂະໜາດເລີຍ. ສະບາຍດີເດີພີ່ນ້ອງເດີ. ຊອຍພີ່ນ້ອງເອີຍ ຊອຍ ເຮັດໃໝ່ເດີພີ່ນ້ອງເດີ. ເພາະວ່າໂຕມື້ວານນີ້ອຸ່ນຍ່າງອອກໄປເນາະ ໝົດພີ່ນ້ອງເອີຍ 20 ໄມ້ນະ ໃຫ້ອັນນ້ອງບອນເຂົ້າມາເອົາໄປໃຫ້ຍ່າງ. ແລ້ວກະໂຕທີ່ມັນຍັງດິບ ມັນຍັງບໍ່ທັນໄດ້ຍ່າງຂາຍນະ ມີຢູ່ຫ້າຫົກໄມ້ນີ້ແຫຼະເນາະພີ່ນ້ອງ. ແລ້ວເຮົາກໍຊິໄປຍ່າງຂາຍມື້ນີ້ຕື່ມພີ່ນ້ອງເອີຍ ເພາະວ່າເຮົາຍັງບໍ່ໄດ້ຍ່າງເນາະ. ເພາະວ່າໂຕທີ່ເຮົາຍ່າງແລ້ວນະ ເຮົາຂາຍບໍ່ໝົດນັ້ນແຫຼະ ຍັງເຫຼືອ 11 ໄມ້ ກໍມີຜູ້ໃຫຍ່ເພິ່ນຊື້ເນາະພີ່ນ້ອງ ມີຜູ້ໃຫຍ່ເພິ່ນເໝົາພີ່ນ້ອງເອີຍ. ໂອ້ຍ ໂອ້ຍ ຂຶ້ນມາອັນນັ້ນເດ້ນີ້ນະ. ແມ່ຂີດເພິ່ນກໍຊອຍເອັນເດີພີ່ນ້ອງເດີ. ອີຫຍັງລະແມ່? ບໍ່ເຮັດລູກ ບໍ່ເຮັດ. ສະບາຍພີ່ນ້ອງເອີຍ ບໍ່ໄດ້ຍິນສຽງແອດສຽງໄຫ້ປານໃດ ເພາະວ່າສອງອ້າຍນ້ອງຍັງນອນບໍ່ທັນໄດ້ຕື່ນ. ຍັງມີແຕ່ທ້າວອໍໂຕ້ແຫຼະ ກໍຊິບໍ່ໄດ້ຍິນສຽງໄຫ້. ອໍໂຕ້ສະປີດ ມັນຢ້ານເນາະ ສະປີດຈັ່ງນີ້ເນາະ ມັນຢ້ານລົດປີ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 ດ ເຂົ້າວ່າແລ້ວ. ຢາບໍ່ຖືກກັບພະຍາດ ມັນເປັນຈັ່ງໃດ? ນ້ອງບອນກໍໄປສົ່ງແລ້ວພີ່ນ້ອງ ໄປໂຮງຮຽນແລ້ວ. ໂຮງຮຽນລະແມ່ພັດນຸ່ງເສື້ອແຂນຍາວ ພັດແກ້ເສື້ອແຂນຍາວໄວ້ຢູ່ພີ້. ເງິນພັດຢູ່ໃນຖົງເສື້ອນີ້ ບໍ່ໄດ້ໃຫ້ເງິນເພິ່ນ. ໂອ້ນຍັງຊິກັບໄປຕະຫຼາດຢູ່ພີ່ນ້ອງເອີຍ ໄປຕະຫຼາດຊິໄປແວະເອົາເງິນໃຫ້. ເຮົາຂາຍແພງແດ່ກໍຍ້ອນວ່າເຮົາຊື້ໂຕມັນແພງພີ່ນ້ອງເອີຍ. ໂຕອັນ ໂອ້ນກໍຂາຍໄມ້ 3000 ໂຕອັນເອັນໂຕມັນຖືກນະ ສອງໄມ້ຫ້າ. ແຕ່ອັນນີ້ເຮົາຊື້ແພງ ເຮົາຊິມາຂາຍແບບນັ້ນ ເຮົາຂາຍບໍ່ໄດ້ ມັນທຶນກໍຍັງບໍ່ໄດ້. ແຕ່ຊີ້ນຕິດເອັນເລີຍ. ໝ່ທຸກມື້ ທຸກມື້ເນາະ ພີ່ນ້ອງເນາະ. ເຮົາບໍ່ເຮັດໃໝ່ກໍເຮົາບໍ່ໄດ້ຍ່າງ ສົມມຸດວ່າເຮົາຍ່າງພໍແຕ່ຂາຍນະພີ່ນ້ອງ ຍ່າງເທື່ອລະ 10 ໄມ້ ເທື່ອລະ 20 ໄມ້ເຮົາຍ່າງໄປ ມື້ໜ້າເຮົາເອົາໄປຍ່າງຂາຍອີກກໍໄດ້ ເພາະວ່າໂຕເຮົາຍັງບໍ່ທັນໄດ້ຍ່າງເລີຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍລາລະເດີພີ່ນ້ອງເດີ ພໍ້ຄລິບໜ້າພີ່ນ້ອງ ບໍ່ມີຫຍັງດອກພີ່ນ້ອງ. ມື້ນີ້ກໍຊິມີສົ້ມປາມາເພີ່ມອີກເນາະ ເພາະວ່າມື້ວານນີ້ກໍໄປລັດເອົາ ກໍວ່າບໍ່ ເພິ່ນບໍ່ໄດ້ເຮັດ ລາວວ່າ ແລ້ວແຕ່ວ່າໂອນກໍຈ່າຍເງິນກ່ອນແລ້ວພີ່ນ້ອງ ເລີຍສົ່ງມາຂາຍນຳມື້ນີ້. ມີຈາມຫົວໃຈ ຈາມເອັນເນາະພີ່ນ້ອງ ເພິ່ນເຮັດໃໝ່ ເພາະວ່າໂຕເກົ່າມີຜູ້ຫຼັກຜູ້ໃຫຍ່ເພິ່ນເໝົາໃຫ້ພີ່ນ້ອງເອີຍ ຍັງເຫຼືອ 11 ຈາມເນາະ. ກໍພາກັນກິນຈາມຫັ້ນແຫຼະມື້ວານນີ້ພີ່ນ້ອງ ໃຫ້ນ້ອງບອນເອົາຕິບເຂົ້າ ແລ້ວກໍພາກັນໄປກິນອຸ່ນ ກິນປີ້ງ ກິນຄາເຕົາເລີຍນະມື້ວານນີ້. ນ້ອງບອນແດ່ ອອໂຕ້ແດ່ ພໍ່ເພິ່ນແດ່ມື້ວານນີ້ ແລ້ວກໍເອົາມາໃຫ້ແມ່ຈີດນຳແດ່ເນາະພີ່ນ້ອງ. ແມ່ຈີດກໍຮອດບໍ່ໄດ້ກິນຊ້ຳ ຍັງເຫັນຄືເກົ່ານີ້ ແຕ່ຊິອຸ່ນກິນຕອນເຊົ້ານີ້ນະພີ່ນ້ອງ. ໂອເຄພີ່ນ້ອງ ລາລະພີ່ນ້ອງ ຄລິບນີ້ພໍ້ຄລິບໜ້າ ສະບາຍດີພີ່ນ້ອງ ບາຍບາຍ.